ຍັດຊົງອະນຸຍາດໃຫ້ກະທຳ ຈຶ່ງເປັນບຸນທີ່ສຳຄັນທີ່ສຸດອີກບຸນໜຶ່ງ. ທີນີ້ຍັງເປັນບຸນໃນຮີດ 12 ຂອງພວກເຮົາ ໃນຮີດເດືອນ 12 ແມ່ນບຸນກະຖິນ ແມ່ນບຸນກະຖິນ. ເພາະສະນັ້ນບຸນກະຖິນນີ້ຈຶ່ງມີຄວາມສຳຄັນ ແລະ ມີພະລະອານິສົງຫຼາຍ. ຜູ້ໃດໄດ້ສ້າງກະຖິນ ໄດ້ຮ່ວມກະຖິນ ບຸກຄົນຜູ້ນັ້ນຈະໄດ້ເຖິງເຊິ່ງມະນຸດສົມບັດ ຈະໄດ້ເຖິງເຊິ່ງສະຫວັນສົມບັດ ແລະ ຈະໄດ້ເຊິ່ງພະນິບພານສົມບັດ. ນັ້ນຈະໄດ້ສົມບັດທັງສາມດັ່ງປາດຖະໜາ. ມະນຸດສົມບັດຄືຫຍັງ? ຄືສົມບັດຂອງຄວາມເປັນມະນຸດ, ສົມບັດຂອງມະນຸດ. ສົມບັດຂອງມະນຸດຄືອັນໃດ? ໜຶ່ງ ຮູບຮ່າງໜ້າຕາຜິວພັນງາມ, ຊວດຊົງສັນຖານງາມ, ໄດ້ສຽງມ່ວນແມ້ງ, ໄດ້ຄວາມເປັນໃຫຍ່, ປົກຄອງຜືນແຜ່ນດິນ, ໄດ້ບໍລິວານ, ໄດ້ພີ່ນ້ອງພວກພ້ອງທີ່ຊື່ສັດສາມັກຄີ ແລະ ດີກັບຕົນ, ໄດ້ໂພຄະຊັບສົມບັດ, ວັດຖຸເງິນຄຳ. ຊັບສົມບັດຂອງຄວາມເປັນມະນຸດທີ່ສຳຄັນກວ່າໂພຄະຊັບເງິນຄຳຄືຊີວິດ. ນັ້ນຈະໄດ້ຊີວິດອັນດີ, ໄດ້ຊີວິດອັນງາມ, ໄດ້ເກີດຂຶ້ນມາແຕ່ລະພົບແຕ່ລະຊາດ ຈະໄດ້ເກີດໃນຕະກູນສູງສົ່ງ ແລະ ຕະກູນມັ່ງຄັ່ງ, ມີຜິວພັນໜ້າຕາ, ສະຕິປັນຍາ. ນັ້ນ ອັນນີ້ເປັນມະນຸດສົມບັດ. ນັ້ນ ທີນີ້ຈະໄດ້ເຊິ່ງສະຫວັນສົມບັດ, ຜູ້ໃດໄດ້ຖວາຍຜ້າກະຖິນ, ໄດ້ເຮັດບຸນກະຖິນທານໄວ້, ຄົນນັ້ນຫຼັງຈາກຕາຍເພາະກາຍແຕກ ຈະໄປວຽນວັດພັດໄປມາ, ຈະເກີດແຕ່ໃນສະຫວັນ, ຈະເກີດແຕ່ໃນມະນຸດ. ເກີດໃນສະຫວັນທັງຫົກຊັ້ນນັ້ນ ຍັງເກີດເປັນທ້າວສັກກະເທວະລາດ 37 ຄັ້ງຈັ່ງຊີ້. ເກີດເປັນເທວະດາທີ່ເປັນລາຊາຂອງພວກເທວະດາຫຼາຍຮ້ອຍຄັ້ງ, ເກີດເປັນທ້າວສັກກະເທວະລາດ 37 ຄັ້ງ, ເກີດເປັນພະເຈົ້າຈັກກະພັດ 100 ຊາດຈັ່ງຊີ້. ອັນນີ້ເປັນມະນຸດສົມບັດ, ສະຫວັນສົມບັດ. ແລະ ຜູ້ທີ່ໄດ້ເຮັດບຸນກະຖິນໄວ້ນັ້ນ, ບຸກຄົນນັ້ນຈະໄດ້ເຊິ່ງສົມບັດຄືພະນິບພານ. ສົມບັດຄືພະນິບພານ ຄືຫຼຸດພົ້ນຈາກຄວາມທຸກໃນວັດຕະສົງສານ, ເໝືອນດັ່ງນາງວິສາຂາ. ນາງວິສາຂານີ້ໄດ້ຖວາຍຜ້າກະຖິນທານ, ບໍ່ຕ້ອງນັບເອົາວ່າເພິ່ນບຳເພັນບາລະມີມາແສນມະຫາກັບເດ້, ມານັບເອົາຢູ່ໃກ້ໆຕອນສາສະໜາພະພຸດທະເຈົ້າ ພະນາມວ່າກັດສະປະສຳມາສຳພຸດທະເຈົ້ານີ້. ຕອນນັ້ນເພິ່ນເກີດເປັນລູກຂອງພະຍາກີກີ ຢູ່ທີ່ເມືອງພາລານະສີ. ຕໍ່ມາເພິ່ນໄດ້ຖວາຍຜ້າກະຖິນນະທານແກ່ພະສົງ. ບຸນກຸສົນຕອນນັ້ນເຮັດໃຫ້ເພິ່ນໄດ້ເກີດແຕ່ໃນສະຫວັນ, ໄດ້ເກີດແຕ່ໃນມະນຸດ, ຈົນວ່າມາຮອດພຸດທຸປະການນີ້, ມາເຖິງສາສະໜາພະພຸດທະເຈົ້າຂອງເຮົາປັດຈຸບັນ ຄືພະໂຄດົມສຳມາສຳພຸດທະເຈົ້າ. ເພິ່ນເກີດຂຶ້ນມາໃນໂລກມະນຸດ ເປັນລູກຂອງທະນັນໄຊມະຫາເສດຖີ. ຍາດໂຍມຜູ້ເຄີຍໄດ້ຟັງອັນ ທິບພະມົນຄາຖາ ມັນຈະມີວ່າ ອັນວ່າຊັບສົມບັດເງິນຄຳໄຫຼຫຼັ່ງຕົກລົງມານະ ໃນເຂດໝູ່ບ້ານເຮືອນຂອງທະນັນໄຊມະຫາເສດຖີ. ທະນັນໄຊເສດຖີ ອັນວ່າຊັບສົມບັດເງິນຄຳເຫຼົ່ານັ້ນກໍຈົ່ງຕົກລົງມາໃນບ້ານໃນເຮືອນຂອງທ່ານເຖີນ. ອັນທະນັນໄຊເສດຖີນັ້ນຄືພໍ່ຂອງນາງວິສາຂາ. ນາງວິສາຂານີ້ເກີດຂຶ້ນໃນຕະກູນຂອງມະຫາເສດຖີ ນັບຊັບປະມານບໍ່ໄດ້ເດ້. ອັນປູ່ເພິ່ນເມນທະກະເສດຖີ ອັນນັ້ນນະ ປູ່ເພິ່ນອັນນີ້ນະ ເວລາເພິ່ນຖືກແຕ່ງຕັ້ງເປັນເສດຖີນີ້ ແບ້ຄຳໂຕທໍ່ຊ້າງໂຕທໍ່ມ້ານີ້ ຜຸດເກີດຂຶ້ນໜ້າດິນແມ່ນບໍ່? ຂຶ້ນຈົນເຕັມທາງດ້ານຫຼັງຜາສາດ. ຖ້າເພິ່ນຢາກໄດ້ເງິນຢາກໄດ້ຄຳນະ ເພິ່ນຈະໄປດຶງຜ້າກຳພົນອອກຈາກປາກກັນ ແບ້ຄຳ ຮູບແບ້ຄຳແບ້ເງິນນະ ເງິນຄຳຈະໄຫຼຫຼັ່ງອອກມາບໍ່ສິ້ນບໍ່ສຸດ. ເຂົ້າເປືອກເຂົ້າສານຈະໄຫຼຫຼັ່ງອອກມາບໍ່ສິ້ນບໍ່ສຸດ ຍ້ອນບຸນທີ່ເຄີຍຖວາຍຜ້ານີ້ເດ້. ວ້ເປັນທານ. ນາງວິສາຂານີ້ເພິ່ນຖວາຍຜ້າກະຖິນເປັນທານໄວ້ນຳພະພຸດທະເຈົ້າ ນຳພະສົງ ໃນສາສະໜາພະພຸດທະເຈົ້າກັດສະປະ. ເກີດຂຶ້ນມາໃນຕະກູນມັ່ງຄັ່ງສູງສົ່ງ ແລ້ວກໍເກີດມາງາມ. ນາງວິສາຂານີ້ອາຍຸ 120 ປີ ອາຍຸເພິ່ນນະ. ແຕ່ວ່າເວລາເພິ່ນໄປຍ່າງນຳເຫຼນເພິ່ນນີ້ນະ ຫຼານສາວ ເຫຼນສາວເພິ່ນ ຄົນບໍ່ຮູ້ວ່າຜູ້ໃດເປັນນາງວິສາຂາ ເພາະວ່າເພິ່ນຜິວພັນເພິ່ນຈະຍັງໜຸ່ມແໜ້ນ ແລ້ວກໍຜົມບໍ່ຫງອກ ຜົມດຳຢູ່ຕະຫຼອດ ຜິວພັນດີຢູ່ຕະຫຼອດ ເຖິງພ້ອມດ້ວຍໄວງາມ ຜິວງາມ ກະດູກງາມ ຄືເລັບກັບແຂ້ວງາມ ອັນເອີ້ນວ່າກະດູກງາມ. ເຖິງພ້ອມດ້ວຍຄວາມງາມຫ້າປະການ ເອີ້ນວ່າເບັນຈະກັນລະຍານີ ແລະເປັນມະຫາເສດຖີນັບຊັບປະມານບໍ່ໄດ້ ແລະເພິ່ນໄດ້ເຖິງເຊິ່ງພະນິບພານ ຄືເພິ່ນບັນລຸທຳເປັນພະໂສດາບັນ ນັ້ນ ໄດ້ເຖິງອະລິຍະມັກອະລິຍະຜົນເດ້ ນາງວິສາຂາ ແລະເປັນຍອດຍິງອຸປັດຖາກຂອງພະສຳມາສຳພຸດທະເຈົ້າ. ເປັນຄຸນູປະການແກ່ພະພຸດທະສາສະໜາ ຈົນມາສຸດທ້າຍນີ້ເພິ່ນມາສ້າງວັດປຸບພາຣາມ. ພວກໃດເຄີຍໄປອິນເດຍ ອາດຈະເຄີຍໄດ້ໄປເບິ່ງສະຖານທີ່ວັດປຸບພາຣາມເກົ່າ. ນາງວິສາຂານີ້ໄດ້ເຄື່ອງມະຫາລະດາປະສາທະນະ ເພາະວ່າເພິ່ນຖວາຍຜ້າກະຖິນທານໄວ້ ເພິ່ນໄດ້ເຄື່ອງມະຫາລະດາປະສາທະນະອັນນັ້ນ ເຊິ່ງເຮັດດ້ວຍຄຳຢູ່ 1000 ແທ່ງ ເພັດຢູ່ 14 ກອບເດ້. ນັ້ນ ອັນເຄື່ອງມະຫາລະດາປະສາທະນະ ເພິ່ນໄປຂາຍເຄື່ອງມະຫາລະດາປະສາທະນະນັ້ນໄດ້ຢູ່ເກົ້າໂກດ ແລ້ວເພິ່ນສະຫຼະຊັບອີກຢູ່ເກົ້າໂກດ ສ້າງວັດປຸບພາຣາມ ຖວາຍໃຫ້ແກ່ພະສົງ ມີພະພຸດທະເຈົ້າເປັນປະມຸກ. ນັ້ນ ດອນນີ້ເພິ່ນໄປເກີດຢູ່ໃສ? ນາງວິສາຂາໄປເກີດຢູ່ສະຫວັນຊັ້ນນິມມານະລະຕີ. ແລ້ວເພິ່ນຈະໄປບັນລຸສະກິທາຄາມີຢູ່ຫັ້ນ ແລ້ວເພິ່ນຈະໄປເກີດ ບັນລຸເປັນພະອະນາຄາມີ ແລ້ວຈະໄປເກີດໃນຊັ້ນສຸດທາວາດ ແລ້ວໄປບັນລຸເປັນພະອະລະຫັນຢູ່ໃນຊັ້ນສຸດທາວາດ ກໍເຂົ້າສູ່ພະນິບພານເລີຍ. ອັນນີ້ຄືນາງວິສາຂາ ມະຫາອຸປາສິກາ ນັ້ນໄດ້ທຳບຸນ ໄດ້ຖວາຍຜ້າກະຖິນທານໄວ້ ເໝືອນດັ່ງຕິນນະບານທ້າວມະຫາທຸກຂະຕະ. ທ້າວມະຫາທຸກຂະຕະນີ້ທຸກໃຫຍ່ທຸກຍາກ ແຕ່ວ່າເພິ່ນໄປອາໄສເສດຖີ ອັນຮັກສາຫຍ້າຢູ່. ຕອນການຕໍ່ມາມາເຫັນເສດຖີໄດ້ເຮັດບຸນກະຖິນທານ ເພິ່ນນີ້ເປື້ອງຜ້າສາດົກ ເປື້ອງຜ້າຫົ່ມ ຜ້າຕຸ້ມໂຕນະ ມີຜືນດຽວ. ດ້ວຍຈິດເຫຼື້ອມໃສສັດທາ ເພາະວ່າຕົວເອງເປັນຄົນທຸກຍາກ ມີຜ້າຜືນດຽວປົກຫໍ່ຫຸ້ມຮ່າງກາຍ ສະຫຼະຄວາມຕະໜີ່ໜຽວແໜ້ນ ເປື້ອງຜ້ານັ້ນອອກ ໄປຊັກ ໄປສຸ ໄປຍ້ອມ ແລະເອົາເຂົ້າມາເປັນບໍລິວານ ຜືນທີ່ພັນຂອງກະຖິນຂອງສິລິທຳມະເສດຖີ. ບຸນຕອນນັ້ນສຽງເທວະດາສາທຸການທົ່ວພື້ນປະຖະພີ ຈົນພະລາຊານີ້ໄດ້ໃຫ້ເຂົ້າໄປພົບ ແລະຂໍບູຊາບຸນເພິ່ນດ້ວຍຊັບທັງຫຼາຍຢ່າງລະຮ້ອຍ ຢ່າງລະຮ້ອຍ ຄືບູຊາດ້ວຍມ້າ 100 ຊ້າງ 100 ຍິງ 100 ຊາຍ 100 ລັດຕະນະທັງຫຼາຍ ຢ່າງເງິນຄຳເພັດນິນຈິນດາ ຢ່າງລະຮ້ອຍເຫຼັ້ມກຽນ ຮ້ອຍເຫຼັ້ມກຽນ ຮ້ອຍເຫຼັ້ມກຽນ ບູຊາບຸນລາວ. ພວກເສດຖີໃນເມືອງທັງຫຼາຍກໍພາກັນໄດ້ບູຊາຄຸນຄວາມດີ ຄືບຸນກຸສົນທີ່ລາວໄດ້ຖວາຍຜ້າກະຖິນນັ້ນ ແລ້ວພະເຈົ້າແຜ່ນດິນຈຶ່ງຕັ້ງໃຫ້ລາວໄດ້ເປັນເສດຖີ. ລາວບຳເພັນຄຸນງາມຄວາມດີ ຫຼັງຈາກຕາຍພໍກາຍແຕກ ໄປເກີດໃນສະຫວັນຊັ້ນຕາວະຕິງ ແລະນາງເທບອັບປະສອນ 10000 ເປັນບໍລິວານ. ດຽວນີ້ຍັງຢູ່ໃນສະຫວັນຊັ້ນຕາວະຕິງ ຊື່ວ່າຕິນນະບານເທວະບຸດ. ເມື່ອໃດພະພຸດທະສາສະໜາຂອງພວກເຮົານີ້ເບິດໄປ, ພະພຸດທະສາສະໜາຂອງພະສຳມາສຳພຸດທະເຈົ້າໂຄດົມເຮົາໝົດໄປ, ອາຍຸມະນຸດເສື່ອມລົງ 10 ປີເປັນອາຍຸໄຂ ແລະຈະຈະເລີນກັບຂຶ້ນໜຶ່ງອະສົງໄຂປີເປັນອາຍຸໄຂ ແລະຈະວຽນລົດລົງມາອີກຮອດມີອາຍຸໄຂ 80000 ປີ. ເມື່ອໃດອາຍຸຂອງມະນຸດມີອາຍຸໄຂ 80000 ປີ, ພະສຳມາສຳພຸດທະເຈົ້າ ພະນາມວ່າເມດໄຕ ຫຼືພວກເຮົາເອີ້ນວ່າພະສີອານ ສະເດັດອຸບັດເກີດຂຶ້ນໃນໂລກ. ຕິນນະບານເທວະບຸດຜູ້ທີ່ເປັນທ້າວມະຫາທຸກຂະຕະນະ ຈະຈຸຕິຈາກສະຫວັນເທວະໂລກ ມາເກີດໃນເມືອງມະນຸດ ເປັນລູກຂອງພະລາຊາພະນາມວ່າມັນທາວະດີ. ຕໍ່ມາລະເພິ່ນໄດ້ຄອງລາຊະສົມບັດແທນພໍ່ເພິ່ນ ຄືພະເຈົ້າມັນທາວະດີນີ້ ຄອງລາຊະສົມບັດຢູ່ 40,000 ປີ ລະເພິ່ນຈະອອກບວດໃນທຳວິໄນຂອງພະພຸດທະເຈົ້າ ພະນາມວ່າເມດໄຕ ຈະໄດ້ບັນລຸທຳເປັນພະອະລະຫັນອົງໜຶ່ງ ຊື່ວ່າຕິນນະປາລະເຖລະ. ນັ້ນເພິ່ນໄດ້ທັງມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ. ເພາະສະນັ້ນ ບຸນກະຖິນນີ້ຈຶ່ງມີພະລະອານິສົງຫຼາຍ, ຜູ້ໃດໄດ້ສ້າງ, ຜູ້ໃດໄດ້ກະທຳ, ຊື່ວ່າເປັນບຸນຂອງພວກເຮົາທັງຫຼາຍ ທີ່ພວກເຮົາໄດ້ເກີດຂຶ້ນມາ, ໄດ້ເຮັດ, ໄດ້ສ້າງ, ໄດ້ພົບໄດ້ພໍ້. ຄົນບາງຄົນຢາກສ້າງ, ຢາກກະທຳ, ແມ່ນເກີດມາພົບພໍ້ພຸດທະສາສະໜາ, ມີໂອກາດໄດ້ກະທຳ, ແຕ່ຫັ່ງບໍ່ໄດ້ເຮັດ, ບໍ່ໄດ້ກະທຳ. ບາງຄົນຕັ້ງໃຈຈະກະທຳຕາຍກ່ອນກໍມີ, ເພາະວ່າປີໜຶ່ງມີເທື່ອໜຶ່ງແມ່ນບໍ່? ບຸນກະຖິນນະ. ພວກເຮົາມີໂອກາດຈຶ່ງບໍ່ໃຫ້ພາດໃນບຸນກຸສົນຄຸນງາມຄວາມດີ.